ເຮືອສອງເຫຼັ້ມສອງລຳກຳລັງຈັບຈຸດກັນຢູ່ພີ່ນ້ອງ. ລະຫວ່າງພວກເຈົ້າ ໄຫວຄຳ ໄຫວເງິນ ກັບນ້ອງນ້ຳຊາ ເມືອງຊະນະບູລີ ເຈົ້າໄດ້ພົບກັບເມືອງຈຳພອນ. ສຸກສະບາຍດີເນາະພໍ່ແມ່ພີ່ນ້ອງ, ອັນນີ້ກໍຄືບັນຍາກາດງານບຸນຊ່ວງເຮືອ ກອງຊົມກອງເຊຍຢູ່ເທິງຝັ່ງ ມ່ວນສະໜັ່ນຟັນຟືນກັນ. ເຂົ້າມາເບິ່ງມາຊົມແລ້ວກໍຢ່າລືມເດີພໍ່ແມ່ພີ່ນ້ອງເອີຍ ກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອໃຫ້ຊົມນີ້ມີກຳລັງໃຈທຳຄລິບຕໍ່ໄປເນາະ. ເບິ່ງໃດ ເບິ່ງໃດ ເຕ້ເອີຍ ໃຫ້ໄຊສົມພອນຊະນະເດ້ເຕ້ເອີຍ. ຂ້ອຍຢ້ານຕະຫຼາດຫຸ້ນແຕກຄືເມື່ອວານນີ້ນະ. ນັ່ງບໍ່ຕິດ ນັ່ງບໍ່ຕິດ ຂ້ອຍຈະນັ່ງຈາໄລຍະມາ. ອັນນີ້ເປັນເຮືອເກດນາວາເນາະ ເພິ່ນກໍເຄີຍໄປເຕັມແຊັບຢູ່ເມືອງພະລານໄຊມາເນາະ 8 ປີ. ເດີ ນາຍທ້າຍ ເດີ ນາຍທ້າຍ ເດີ ວ່ານາຍເປັນຄົນແພງ ເພື່ອນມັນຊິໄປຕີນາຍທ້າຍກໍບໍ່ໄດ້ ໄດ້ນົກໄດ້. ເຈົ້າ ຂໍປະຊາສຳພັນນຳຊ່າງພັນເດີ ທາງຜູ້ການ ມາຫາຄະນະກຳມະການຢູ່ທາງພາມໄຊແດ່ ສົມບັດແດ່ ເຈົ້າ ສົມບັດ ບ່າວພັນ ຊ່າງພັນແດ່. ທາງນີ້ກໍມີບ່າວອິດ ບ່າວລົງແດ່. ບໍ່ເຂົ້າໃຈ ເຮັດໄດ້ນີ້ ຄືວ່າເຮືອນ້ອຍກັບເຮືອໃຫຍ່ນະ ເຈົ້າແຂ່ງກັນ. ເຈົ້າ ອັນນີ້ກໍຖືວ່າເປັນການແຂ່ງຂັນພິເສດເດ້ ລະຫວ່າງບ້ານເຮົາກັບການນຳເມືອງເພິ່ນ ເພາະເປັນພິທີ. ເຮັດໄປແລ້ວ. ເຈົ້າ ສຳລັບເຮືອຖ້ຽວທຳອິດສາຍ A ສຸດໃຈ ໄຊຈະເລີນ ຢູ່ເມືອງແດງ ສາວນ້ອຍ ສາຍຄຳ ຢູ່ເມືອງສີພາ ກະກຽມຂຶ້ນເຮືອແລ້ວເດີ. ຫຼັງຈາກທີ່ວ່າການນຳ ຫຼັງຈາກເຮືອການນຳລົງມາແລ້ວ ຂຶ້ນມາແລ້ວເນາະ ຖືວ່າທຳການແຂ່ງຂັນກັນເລີຍ ລະຫວ່າງ ຄົນຈະມາລົງມາບຸນແລ້ວ ເຮືອບັນໂດດບໍ່ໄດ້ບໍ່? ເຂົາບໍ່ໄດ້ມານະເຮືອບັນໂດດ. ອາຊີພາຍມາເດີ. ໄປຢືມເຮືອບ້ານເຂົາ. ເອົາເຮືອອາຊີພາຍມາເດີ ອາຊີພາຍມາເດີ. ໄດ້ ຈັກຄົນນະ. ກຳກັບເຮືອແລ້ວ ມັນຄືບໍ່ສະດວກບໍ່ທັນ ຈັ່ງຊີ້ກະຢືມເອົາບ່ອນອື່ນບໍ່ໄດ້ນະ ມາແຂ່ງກັນ. ເອົາເຮືອ ເຫຼັ້ມໜຶ່ງ ເຮືອຈະຂີດມີສອງເຫຼັ້ມ. ສອງເຫຼັ້ມກໍແຕກເຫຼັ້ມໜຶ່ງ. ເຮືອມັນໂດນກໍແຕກລະ ເຮືອມັນໂດນກໍແຕກ. ລົມກະແຮງແຮງ ພັດໝູ່ປູກເດີ ເສື້ອເຮືອປີ ລົມແຮງພີ່ນ້ອງເອີຍ ທັງມ່ວນໜາວຢູ່. ໃສ່ກອງເຊຍລູກຈີນແດ່ ກອງເຊຍລູກຈີນແດ່. ສຳລັບສາວນ້ອຍ ພາກພະແລງ ພາກພະແລງເດ້ ເຈົ້າ ຂ້ອຍວ່າໃສ່ສາຍພະແລງເຈົ້າ. ຜູ້ຈອດໃກ້ມັນ ມັນບໍ່ເຫັນ ພວກເລັວຄືນັ້ນ ໄປເຂົາຍັງໄດ້ ແບບນີ້ ເອົາໃສ ເອົາໄປທາງໃດລະ? ໄປຖ່າຍຫ້ອງນ້ຳ ໄປຫ້ອງນ້ຳ ໄປຫ້ອງນ້ຳ ຍ່ຽວ ໄປ ຫ້ອງນ້ຳ ຍິງໄວ້ ຍິງໄວ້ ເຈົ້າ ຂຶ້ນໄປເລີຍເດີ ອັນນ່າ ເຮືອຍິງເດີ ສາວນ້ອຍແກ່ນຈັນດອມ ພົບກັບລູກຊາຍຫຼ້າ ເຈົ້າພໍ່ຈັນທະພາບ ຄືໃຫ້ບັກບິວ ສຳລັບສາວນ້ອຍແກ່ນຈັນດອມ ຄືໃຫ້ບັກບິວຂັດ ໂຕນັ້ນໃຫ້ມັນຂັດ ຂັດເອີໃຫຍ່ ກໍເລີຍຄິດຄືເຮືອທີ່ວ່າແກ່ນຈັນດອມເນາະ ຂັດເອີໃຫຍ່ ໃຜຂັດຈ້ະ ແຕ່ເດ້ ແຕ່ເດ້ ໄດ້ກັນການ ອັນນີ້ພາຍໃຕ້ການສະໜັບສະໜູນຂອງອັນ ຂອງວັດຕາບໍ່ ຕາເນາະ ແກ່ນຈັນຫອມນະ ເປັນເຮືອ 3 ໂມງເພິ່ນໄດ້ເຈົ້າ ເອົາໄປທາງໃດເລີຍ ປະຈຳຄຸມເຮືອ ເອົາຫ້ອງນ້ຳ ໂອເຄ ເຮືອຢູ່ເຮືອຢູ່ໄປເດີ ບຸນປີນີ້ຄົນກໍຫຼາຍໆ ຄົນມາເບິ່ງມາຊົມປີນີ້ ມ່ວນກວ່າປີກ່ອນອີກພີ່ນ້ອງເອີຍ.